ສະບາຍດີທຸກຄົນເນາະ ມື້ນີ້ເປັນມື້ອີກມື້ໜຶ່ງເນາະ ທີ່ນຳຈະມາເທຣດເນາະ ໂດຍການນຳໃຊ້ ເອີ້ນວ່າຫຼັກການຂອງແທ່ງທຽນເນາະທຸກຄົນເນາະ ໃນການທີ່ຈະເຂົ້າອໍເດີເນາະ. ມື້ນີ້ມາໂດຍງົບ 110 ເນາະ ມື້ນີ້ຍັງບໍ່ທັນໄດ້ເທຣດຈັກອໍເດີເທື່ອເນາະທຸກຄົນເນາະ. ດຽວເຮົາຈະມາເບິ່ງກັນເນາະວ່າຈະເປັນຈັ່ງໃດເນາະທຸກຄົນເນາະ. ໂອເຄເນາະ ເຮົາຈະມາເບິ່ງຫຼັກການຂອງແທ່ງທຽນເນາະວ່າ ເຮົາຊິສາມາດສ້າງກຳໄລມັນໄດ້ບໍ່ ຫຼືວ່າຊິເປັນຈັ່ງໃດເນາະ. ໂອເຄ ຊື້ຂຶ້ນອີກໜຶ່ງຮອບເນາະທຸກຄົນເນາະ. ເຮົາມາເບິ່ງອໍເດີນີ້ວ່າຊິສາມາດສ້າງກຳໄລໄດ້ບໍ່ເນາະທຸກຄົນເນາະ. ລອງຊິມຕະຫຼາດໄປກ່ອນເນາະ ເພາະວ່າສຳລັບອໍເດີນີ້ເນາະ ທີ່ວ່າເຫດຜົນທີ່ວ່າເປັນຫຍັງເຖິງເຂົ້າອໍເດີຊື້ເນາະ ຍ້ອນວ່າຫຼັກໆເນາະ ມາຈາກໃນສ່ວນຂອງແທ່ງທຽນເນາະທຸກຄົນເນາະ ທີ່ວ່າມື້ກີ້ເນາະ ເຮົາໄດ້ທົດລອງເຂົ້າເບິ່ງເນາະ ມາຈາກແທ່ງທຽນຂອງຕົວນີ້ເນາະທຸກຄົນເນາະ ເນາະ. ດຽວເນາະ ເບິ່ງ ເຮົາຈະເບິ່ງປະສົມກັບພາບລວມຂອງຕະຫຼາດເນາະທຸກຄົນເນາະ ປະສົມກັບພາບລວມຂອງຕະຫຼາດເນາະ. ນຳຊິບໍ່ຄ່ອນຂ້າງວ່າຄູນເງິນເນາະທຸກຄົນເນາະ. ໂອເຄເນາະ ຖ້າເປັນແບບນີ້ເນາະ ໂອເຄ ເຮົາຂາຍອີກໜຶ່ງຮອບເນາະ. ສັງເກດເອົາແຮງຂາຍເນາະ ໜຶ່ງ ສອງ ສາມ ສີ່ເນາະ ແຮງຂາຍມັນຫຼາຍເນາະ ແຮງຂາຍຫຼາຍເນາະ ເຮົາກໍຊິຂາຍເນາະທຸກຄົນເນາະ ແຮງຂາຍຫຼາຍເຮົາກໍຊິຂາຍເນາະ. ໂດຍສັງເກດເນາະ ຫຼັກການຂອງແຮງຂາຍເນາະ ມັນ ສັງເກດເນາະ ຕົວນີ້ເນາະ ຄືຈຳນວນການຂາຍມັນຫຼາຍເນາະ. ຖ້າວ່າເຮົາເບິ່ງເນາະ ທຽນເຕັມແບບນີ້ເນາະ ກໍຄືທຽນທີ່ດັນເນາະ ດັນແຮງຂາຍລົງເນາະທຸກຄົນເນາະ ດັນແຮງຂາຍລົງນັ້ນເອງເນາະ. ເນາະ ດຽວນຳຊິປ່ຽນກຣາຟເທຣດເນາະ ເນາະ ພາດໄປສອງອໍເດີເນາະ ດຽວຊິປ່ຽນກຣາຟເທຣດກ່ອນເນາະ ປ່ຽນມາເປັນໂຊລານາເນາະ ປ່ຽນມາເປັນໂຊລານາເນາະ ດຽວ ໂອເຄເນາະທຸກຄົນເນາະ ເຮົາມາເບິ່ງເນາະ ອັນນີ້ໂຊລານາເນາະ ເຮົາມາເບິ່ງເນາະ ຖ້າທຽນແບບນີ້ເນາະ ມີຫົວມີໄສ້ແບບນີ້ ນຳຊິເຂົ້າອໍເດີກົງກັນຂ້າມເນາະ ຊິຂາຍເນາະທຸກຄົນເນາະ ເນາະ ເຮົາຊິຂາຍເນາະ ເນາະ ໂດຍເຫດຜົນນີ້ວ່າເປັນຫຍັງເຖິງຂາຍເນາະ ສັງເກດເນາະ ເອີ້ນວ່າໄດ້ພາບລວມຂອງຕະຫຼາດເນາະ ມື້ກີ້ນຳເຂົ້າໄປສອງອໍເດີບໍ່ວິນເນາະທຸກຄົນເນາະ. ເຮົາມາເບິ່ງເນາະ ຕົວນີ້ເນາະ ເຮົາມາເບິ່ງພາບລວມໄກໆເນາະ ຖ້າວ່າເນາະ ສັງເກດເນາະ ທຽນເນາະ ມີໄສ້ແບບນີ້ເນາະ ເນາະ ເອີ້ນວ່າມັນຈະປ່ຽນແປງແນວໂນ້ມຂອງຕະຫຼາດເນາະທຸກຄົນເນາະ ເນາະ ເຫດຜົນເນາະ ເຮົາຈະມາເບິ່ງກັນເນາະ ເນາະ ຄືຫຼັກການເນາະ ງ່າຍໆເນາະ ເຮົາຈະເທຣດ ເຮົາຕ້ອງເບິ່ງຕະຫຼາດກ່ອນເນາະ ຊະເນາະ ເຮົາມາເບິ່ງເນາະ ຈັງຫວະນີ້ເນາະ ໂອເຄເນາະ ແບບນີ້ເຮົາຈະຂາຍເນາະທຸກຄົນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ 60 ເນາະ ໂອເຄເນາະ ນຳຊິຂາຍເນາະ ຕອນນີ້ຍັງຕິດລົບໄປຢູ່ເນາະທຸກຄົນເນາະ ເພາະວ່າພາດໄປສອງອໍເດີເນາະທຸກຄົນເນາະ ເນາະ ຖາມວ່າເປັນຫຍັງເຖິງຂາຍເນາະ ເພາະວ່າຫຼັກໆເນາະ ເຮົາຈະມາເບິ່ງເນາະ ແນວໂນ້ມຂອງຕະຫຼາດເນາະ ສັງເກດເນາະ ແຮງຂາຍມັນຈະຫຼາຍກວ່າແຮງຊື້ເນາະ ໂດຍແທ່ງທຽນເນາະ ໂດຍແທ່ງທຽນກໍຄືສັງເກດນະ ທຽນຕົວນີ້ເນາະ ເນາະ ໂດຍຫຼຽນເນາະ ເຮົາສັງເກດປະຫວັດຍ້ອນຫຼັງນີ້ກໍໄດ້ເນາະທຸກຄົນເນາະ ເນາະ ຕົວນີ້ຈະເປັນອີກໜຶ່ງຢ່າງເນາະ ທີ່ວ່າສຳລັບຕອນນີ້ເຮົາກັບມາມີກຳໄລເນາະທຸກຄົນເນາະ 25 ຫຼຽນເນາະທຸກຄົນເນາະ ສັງເກດເນາະ ນຳຈະເບິ່ງແນວໂນ້ມເປັນຫຼັກໆເລີຍເນາະ ເນາະ. ໂອເຄເນາະທຸກຄົນເນາະ ເຮົາເບິ່ງນະ ຖ້າເປັນແບບນີ້ນຳຊິເຂົ້າຂາຍເນາະ ຂາຍເນາະ ສັງເກດເນາະ ເຮົາຊິເຂົ້າອໍເດີຂາຍທັນທີເນາະ ເນາະ ເຮົາມາເບິ່ງ ຖາມວ່າເປັນຫຍັງເຖິງເຂົ້າອໍເດີຂາຍເນາະທຸກຄົນເນາະ ເພາະວ່າຫຼັກໆເນາະ ເຮົາເບິ່ງນະ ເມື່ອກີ້ເນາະ ໜຶ່ງ ສອງ ສາມ ສີ່ເນາະ ເອີ້ນວ່າແຮງຊື້ແຮງຂາຍນີ້ອາດສູສີກັນເນາະ ແຕ່ວ່າທຽນໂຕນີ້ເນາະ ທຽນໂຕລໍເຂົ້າອໍເດີໂຕນີ້ນະ ມີໄສ້ຫົວກັບໄສ້ຫາງເນາະ ກໍຄືເປັນໂດຈິເນາະ ກໍຄືມັນຈະປ່ຽນແປງເນາະ ແບບນີ້ເອີ້ນວ່າມີແຮງຊື້ກັບແຮງຂາຍດັນກັນເນາະ ມັນມີໂອກາດທີ່ຈະປ່ຽນແປງເນາະ ປ່ຽນແປງ ສວຍເຫັນບໍ່ເນາະ ເຮົາກໍເລີ່ມກັບມາມີກຳໄລເນາະ 48 ຫຼຽນເນາະ ເມື່ອກີ້ນຳເອົາກຳໄລໄປຕໍ່ເນາະ ເຮົາມາເບິ່ງ ນະ ປັດຈຸບັນນີ້ເນາະ ໜຶ່ງ ສອງ ສາມ ສີ່ເນາະ ສັງເກດແຮງຊື້ຈະຫຼາຍກວ່າແຮງຂາຍເນາະ ແຕ່ຖ້າທຽນເນີ້ຍ ແຮງຊື້ຫຼາຍ ໂອເຄ ຊື້ເນາະ ເນາະ ເນາະ ເພາະວ່າໂດຈິໂຕນີ້ເປັນໂດຈິນ້ອຍໆເນາະທຸກຄົນເນາະ ມັນເປັນໂດຈິນ້ອຍໆ ເຮົາກໍເລີຍຊື້ເນາະທຸກຄົນເນາະ ທຸກໆຢ່າງເນາະ ທຸກໆການລົງທຶນເນາະ ການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງສູງເນາະທຸກຄົນເນາະ ໃຜທີ່ຈະເຂົ້າມາລົງທຶນແມ່ນແນະນຳວ່າໃຫ້ສຶກສາໃຫ້ດີໆ ກ່ອນການລົງທຶນທຸກໆຄັ້ງເນາະທຸກຄົນເນາະ ເພາະວ່າທຸກໆການເທຣດກະມີຂໍ້ດີ ແລ້ວກະມີຂໍ້ເສຍຂອງມັນນັ້ນແຫຼະເນາະທຸກຄົນເນາະ ຢູ່ທີ່ວ່າໃຜຈະມັກການເທຣດດ້ານໃດເນາະ ເສຍເນາະ ກໍບໍ່ເປັນຫຍັງເນາະທຸກຄົນເນາະ ການເທຣດມັນກະມີໄດ້ໆເສຍໆໄປຊັ້ນແຫຼະເນາະ ກໍກຳໄລຍັງໆເນາະ ນຳກໍກຳໄລໄປຕໍ່ເນາະ ວິທີເທຣດຂອງນຳສ່ວນຫຼາຍນຳຈະບໍ່ຕາຍໂຕວ່າຊັ້ນຊະເນາະ. ໂອເຄ ຮອບນີ້ນຳຊິຂາຍເດີເນາະ ໂອເຄ ຂາຍເນາະ ກໍຄືນຳບອກຕະຫຼອດຫັ້ນແຫຼະເນາະວ່າ ບໍ່ວ່າຈະໃຜຊິເທຣດຫຍັງເນາະ ບໍ່ວ່າຈະເປັນ Forex ບໍ່ວ່າຈະເປັນ Future Spot ເນາະ ບໍ່ວ່າຈະເປັນ Binary Option ເນາະ ທຸກໆການເທຣດມັນມີດ້ານດີຂອງມັນເນາະທຸກຄົນເນາະ ມັນກໍມີຂໍ້ດີຂໍ້ເສຍຂອງມັນຫັ້ນແຫຼະເນາະ ຢູ່ທີ່ວ່າໃຜຖະໜັດໂຕໃດກໍເທຣດໂຕນັ້ນເນາະທຸກຄົນເນາະ ສະນັ້ນໃຜທີ່ຢາກຈະລອງເທຣດກໍແນະນຳວ່າໃຫ້ມີຄວາມຮູ້ຫັ້ນແຫຼະເນາະ ຖ້າບໍ່ມີຄວາມຮູ້ ຄິດວ່າຈະເຂົ້າມາຢ່າງດຽວເພື່ອຫາກຳໄລນີ້ກໍເປັນໄປໄດ້ຍາກເນາະ ເພາະວ່າໂອກາດທີ່ເຈົ້າເສຍມັນຈະສູງເນາະ ສະນັ້ນຢ່າລືມເນາະທຸກຄົນເນາະ ໃຜທີ່ຢາກຈະເຂົ້າມາກໍເອົາມາໃຫ້ລອງສຶກສາເບິ່ງກ່ອນວ່າຊະເນາະ ເນາະ ດຽວນຳຊິເອົາກຳໄລໄປຕໍ່ເລີຍເນາະ ເນາະ ຊື້ອີກຮອບໜຶ່ງເນາະ ເຮົາມີຊື້ເນາະ ກໍເລີຍວ່າລອງສຶກສາເບິ່ງເນາະທຸກຄົນເນາະ ໃຜຖະໜັດໂຕໃດກໍໄປເທຣດໂຕນັ້ນເນາະທຸກຄົນເນາະ ໃຜຖະໜັດໂຕໃດກໍເລືອກເທຣດເອົາທີ່ໂຕເອງຖະໜັດຫັ້ນແຫຼະເນາະທຸກຄົນເນາະ ເຮົາມາລອງເບິ່ງເນາະທຸກຄົນເນາະ ຕອນນີ້ກຳໄລ 26 ເນາະ ນຳໄປ 25 ຫຼຽນເນາະ ໂຕນີ້ກໍເຮົາໄປເລື້ອຍໆເນາະທຸກຄົນເນາະ ເນາະ ສັງເກດເນາະ ທີ່ນຳໄປເມື່ອກີ້ເນາະ ໜຶ່ງ ສອງ ສາມ ສີ່ເນາະ ເມື່ອກີ້ເນາະ ພໍເດີ ສວຍເນາະ ນີ້ ໜຶ່ງ ສອງ ສາມ ສີ່ເນາະ ແຮງຊື້ຈະຫຼາຍກວ່າແຮງຂາຍເນາະ ແລ້ວກະທຽນຕອນທີ່ນຳເຂົ້າອໍເດີກະເປັນຈັງຫວະປັບ ດັນລາຄາຂຶ້ນເນາະ